າຕ້ອງໄດ້ໃຊ້ຄືນເດ້. ແກວເຊັນສັນຍາແຕ່ 1962 ພຸ້ນ ຂຶ້ນສານເອົາ ອັນນີ້ນະ ກໍແບບດຽວຄືກັນກັບອັນນະ ແບບດຽວຄືກັນກັບອັນນັ້ນນະ ເຢຍລະມັນ ເຢຍລະມັນຂ້າພວກຢິວ ເອົາຂອງພວກຢິວ ເອົາເງິນຂອງພວກຢິວໄປໃສ່ທະນາຄານໄວ້ຢູ່ໃນສະວິດເຊີແລນ. 70 ປີຕໍ່ມາ ຄົນຢິວຊະນະ ເຂົາຊົດເຊີຍຫຼາຍໝື່ນລ້ານ ຫຼາຍໝື່ນພັນລ້ານເດ້ ຊົດເຊີຍໃຫ້ຢິວເດ້ ຈ່າຍຄືນຫຼັງເດ້. ເຫັນບໍ່? ນີ້ ທ້າວແກວຄິດວ່າກະທຳກັບລາວແລ້ວນະ ຊິບໍ່ມີບັນຫາວະ? ມີແນ່ນອນ. ເຈົ້າເຊັນສັນຍາ 1962 ເຈົ້າຄິດວ່າເຈົ້າເຂົ້າມາຄຸມລາວໄດ້ ມັນເປັນຊົ່ວຄາວເດ້ ມັນເປັນໄລຍະໜຶ່ງເທົ່ານັ້ນເດ້. ແນ່ນອນ ໂລກເຂົາຮູ້ເບິດ ອັນນີ້ນະ ຫຼັກຖານຢູ່ນຳໂລກພຸ້ນເບິດ ບໍ່ແມ່ນຢູ່ນຳເຮົາ. ພີ່ນ້ອງມົ້ງທີ່ເຈົ້າຂ້າໄປນັ້ນນະ ຫຼັກຖານເຂົາເຕັມເບິດ ທີ່ເຈົ້າຍິງເດັກນ້ອຍໃສ່ຂົວໃສ່ກວງຫັ້ນນະ ນຳລຸງນີ້ກໍມີ ສົດໆເລີຍວິດີໂອ. ແຟັກໄຟດິງເຂົາໄປເກັບມາເບິດຂໍ້ມູນນັ້ນນະ ສະພາກາແດງເຂົາເກັບມາເບິດຂໍ້ມູນນັ້ນນະ. ເຈົ້າຍິງເດັກນ້ອຍ 14 15 ປີ ເຂົາໄປຫາໜໍ່ໄມ້ ຍິງຕາຍກອງຄືຄືນຢູ່ ໄລ່ຂ້າໄລ່ແກງ. ເຈົ້າວ່າເຂົາບໍ່ມີຫົວໃຈຫວາ? ເຂົາເຫັນແລ້ວມັນໜ້າອະນາດ. ເຈົ້າຄິດວ່າເຈົ້າລອຍນວນຫວາ? ທ້າວທອງລຸນ ເຈົ້າຊິນອນສະບາຍ. ຕອນເຈົ້າມີອຳນາດເຈົ້ານອນສະບາຍ ແຕ່ຕອນນີ້ເຈົ້າຈົນຕາແຈແລ້ວ ໃຊ້ໜີ້ຈີນກໍຫຼາຍພັນລ້ານ. ໃຊ້ໜີ້ຈີນກໍຫຼາຍພັນລ້ານ ໃຊ້ໜີ້ຣັດເຊຍກໍຫຼາຍພັນລ້ານ ໃຊ້ໜີ້ທະນາຄານໂລກຫຼາຍພັນລ້ານ. ເຈົ້າຊິເອົາມາແຕ່ໃສ ພວກຂີ້ໜີ້? ເຈົ້າຊິມາຈູດບັ້ງໄຟ ອັນນ່າ ເຟີດັກຕີຟິສ ບັ້ງໄຟດອກ ຕຸ້ມຕ້າມ ຕຸ້ມຕ້າມ ລາວຈະເລີນແລ້ວ. ຜູ້ໃດບໍ່ໄດ້ມາບຸນວັນທີ 2 ທັນວານີ້ ບໍ່ມີບຸນ ເພິ່ນວ່າ. ບຸນຫົວທີ່ໄດ້ໄປ ບາງຄົນກໍວ່າ ສະຫາຍຂ້າພະເຈົ້າກໍໄປເດ້. ບຸນຫົວຫຼາຍ ເພິ່ນວ່າ ໄດ້ໄປ. ອີເຖົ້ານາງຫຍາບໄປ ຕື່ນເຕັ້ນ ອີເຖົ້ານາງຫຍາບຈົນຍ່ຽວເຫ່ຍ. ອີເຖົ້ານາງຫຍາບຍ່ຽວໃສ່ສິ້ນ ພີ່ນ້ອງ ມັນຕື່ນເຕັ້ນ. ສ່ວນບັກເຖົ້ານາງຫຍາບຫົວໃຈວາຍຕາຍເລີຍ. ນີ້ ພີ່ນ້ອງຄິດເບິ່ງ ຕື່ນເຕັ້ນຈົນຍ່ຽວໃສ່ສິ້ນ. ບາດນີ້ບັກເຖົ້ານາງຫຍາບ ຕື່ນເຕັ້ນນຳບັ້ງໄຟດອກ ຕື່ນເຕັ້ນນຳເຫັນແກວ ເຫັນໂຊວຽດມາເດີນຂະບວນ. ຫົວໃຈວາຍຕາຍຈ້ອຍ. ເປັນແນວນີ້ໄປເນາະພວກເຈົ້າ. ອັນນີ້ແຫຼະ ເຂົາມາເຮັດຫຍັງ? ເຂົາເຍາະເຍີ້ຍຄົນລາວ, ເຂົາເຍາະເຍີ້ຍຜູ້ຍາກຈົນ, ເຂົາເຍາະເຍີ້ຍຜູ້ທຸກ, ເຂົາເຍາະເຍີ້ຍຜູ້ຕິດເອດ ບໍ່ໄດ້ມີຢາປົວ. ການປິ່ນປົວພະຍາດເອດບໍ່ເວົ້າໃນລາວ, ບໍ່ມີການແກ້ໄຂ, ມີແຕ່ອົງກອນສາກົນ, ມີແຕ່ໄອໂກະ, ໄອໂກະໄປຂົນຂວາຍຢາມາປົວ, ໄອໂກະມາເຫັນຜູ້ຍິງລາວຕິດເອດ. ເຈົ້າຍິງໄອໂກະຂໍຢາແຕ່ລະປະເທດມາປົວ. ສະພາກາແດງ ເຈົ້າຍິງໄອໂກະມາເຫັນແລ້ວ ພໍຢາກໄຫ້ຢາກຮ້ອງ. ປະເທດເລັກໆ ປະເທດນ້ອຍໆຢ່າງນີ້ ເປັນແນວໃດຈັ່ງເປັນຂະໜາດນີ້? ເດັກນ້ອຍ 14 15 ປີຕິດເອດ. ນີ້ ມັນເປັນເລື່ອງໜ້າສະອິດສະອຽນບໍ່ພີ່ນ້ອງ? ມັນເປັນຫຍັງມັນຈັ່ງເຮັດແບບນັ້ນ? ມັນກົບເກື່ອນຄວາມເລວຄວາມຊົ່ວ, ມັນປິດບັງຄວາມຈິງ, ມັນບໍ່ຢາກໃຫ້ຮູ້ສະຖານະການບ້ານເມືອງ, ມັນບໍ່ຢາກໃຫ້ຮູ້ສະຖານະການໂລກ. ມັນບໍ່ຢາກໃຫ້ຮູ້ ເລື່ອງຄວາມຊົ່ວຄວາມເລວຂອງມັນ. ມັນຈຶ່ງເຮັດໃຫ້ຄົນລາວນີ້ວ່າກຽດສັກສີວັນທີ 2 ທັນວາ. ແລະມີແຕ່ຄວາມເປື່ອຍເຫຍື່ອຍ ພີ່ນ້ອງ. ສະບາຍດີບຸນຍໍ ມີແຕ່ຄວາມເສຍຫາຍ. ຄົນລາວມີແຕ່ອັບສູອັບເສົາ. ຄົນຕິດເອດເປັນ 20,000 ກວ່າຄົນ ແຄ່ໃນເມືອງວຽງຈັນເທົ່ານັ້ນໃດ໋ ແຄ່ພວກທີ່ກວດສອບໃດ໋ ນ້ອງລັດດາວອນ ທົ່ວປະເທດລາວມັນຊິເທົ່າໃດ? ຄັນເວົ້າພວກຜູ້ເຖົ້າຕິດເອດນີ້ ກໍມັນຊິຕາຍໄປຢູ່ກໍແລ້ວມັນ. ແຕ່ນີ້ເດັກນ້ອຍ 14 15 ປີເກີດຂຶ້ນມາຕິດເອດນີ້ນະ ບ້ານເມືອງຈະເລີນນີ້ ຄຳວ່າຕິດເອດນີ້ເຂົານ້ອຍລົງ ນ້ອຍລົງໃດ໋ ໃນຕ່າງປະເທດນີ້ ມີນ້ອຍ. ຕອນຂ້າພະເຈົ້າເຮັດຢູ່ໂຮງໝໍ ຊິເວົ້າໃຫ້ຟັງ ຂ້າພະເຈົ້າເຮັດຢູ່ຊັ້ນ 9 ໄປເອົາເຂົ້າໃຫ້ຄົນເຈັບກິນ ຄົນໄຂ້ກິນ. ຫ້ອງນັ້ນເຂົາປິດປະຕູໄວ້ ເຂົາບອກວ່າ HIV ເຂົ້າໄປຕ້ອງນຸ່ງເຄື່ອງນຸ່ງຜ້າ ໃສ່ມາສໃສ່ຫຍັງ. ຂ້າພະເຈົ້າກໍໂຈມພາທາດພາເຂົ້າເຂົ້າໄປເນາະ ເອົາໂຕະລໍ້ຊຸກເຂົ້າໄປ ເປີດປະຕູເຂົ້າໄປໂລດ ອ້າວ ປ່ອງຢ້ຽມໄຂກາງປາງຢູ່ ໄປທາງໃດ? ສ່ອງລົງໄປທາງລຸ່ມ ຕຸບໂລດ ກອງເອາະເຍາະຢູ່ລຸ່ມພຸ້ນ ບັກແຂກດຳ. ພຽງຕັ້ງແຕ່ໝໍບອກວ່າ ໝໍບອກວ່າ ບັກບຸນຍັງຕິດເອດຄືກັນບໍ? ໝໍບອກວ່າເຈົ້າຕິດເອດວ່າຊັ້ນ ລາບໍຣາຕົວເຂົາບອກ ບ່ອນ ພວກອັນຫ້ອງແລັບເຂົາບອກວ່າເຈົ້າຕິດເອດ. ຜູ້ເຖົ້າບ້ານຂ້ອຍມີຕິດເອດລຸງ ໂວ້ຍ ຫຼາຍເນາະ. ດັ່ງນັ້ນ ມັນໂດດຕຶກຕາຍ ຄົນປະມານ 70 80 ກິໂລພຸ້ນໃດ໋ ໂດດຕຶກຫົກຊັ້ນ ປາດໂຕ ລົງໄປເອົາສົບຫັ້ນນະ. ໂທດເດີ ເວົ້າຄວາມອັນນີ້ ທັງໜັກ ໝຸ່ນເອາະເຍາະເລີຍນະ ກະດູກກະໝຸ່ນເອາະເຍາະເລີຍນະ. ເກົ້າຊັ້ນໂດດລົງມາ ຫົວໂບກເບິດ ຕິດເອດ ບໍ່ຢາກໄດ້ເອດ. ເສຍໃຈວ່າໂຕເອງເຮັດເອດ ພວກແຂກດຳ. ແຕ່ຢູ່ນີ້ມັນມີນ້ອຍເດ້ ດຽວນີ້ນ້ອຍລົງໄປເດ້ ບໍ່ມີເດ້ ມັນນ້ອຍ. ເປັນຫຍັງມັນຈັ່ງນ້ອຍ? ເພາະວ່າເຂົາປາບ ເພາະວ່າເຂົາປ້ອງກັນ ແລະ ໄພສັງຄົມເຂົາກໍບໍ່ຫຼາຍຄືເຮົາ. ແຕ່ຢູ່ເມືອງລາວນີ້ ສຸດສົກກະປົກໝົກໄໝ້ເລື່ອງໄພສັງຄົມ ເລື່ອງມົ້ວຊົ່ວ ສັງຄົມເປື່ອຍເຫຍື່ອຍແລ້ວ ພີ່ນ້ອງເອີຍ. ດັ່ງນັ້ນເຂົາ ເພື່ອມັນບໍ່ມີແນວເຮັດເດ້ ເຂົາຈັ່ງຈັດສະເຫຼີມສະຫຼອງຍິ່ງໃຫຍ່ເພື່ອປິດບັງຄວາມຈິງ. ແຕ່ວ່າຄວາມຫວັງຂອງພວກເຮົາແມ່ນຫຍັງ? ທີ່ລຸງເວົ້າສູ່ຟັງມື້ນີ້ ໃຜຈັບໄດ້ໃນເນື້ອຄວາມວ່າ ເປົ້າໝາຍລຸງບອກໄວ້ແມ່ນຫຍັງ? ແມ່ນແລ້ວ ຂະຫຍະໃນລາວ ເປົ້າໝາຍລຸງບອກວ່າ ເຂົາກຳລັງຕຽມປົດປ່ອຍເອເຊຍປາຊີຟິກ. ສ່ວນສົງຄາມໃນຢູເຄຣນນັ້ນ ຣັດເຊຍເຖິງຄວາມຫາຍະນະແລ້ວເດີ. ຢູເຄຣນຈັດການໃໝ່ເບິດ ມອສກອກ ມອສກູ ໂຮງໄຟຟອກໄຟຟ້າມືດດຶບ. ນອກຈາກນັ້ນແລ້ວ ເສດຖະກິດຣັດເຊຍນັ້ນວອດວາຍເບິດແລ້ວ. ທະຫານກໍຜິດກັນ ເຈົ້າໜ້າທີ່ການເມືອງກໍຜິດກັນໃນຣັດເຊຍດຽວນີ້ນະ. ເຂົາຊິເອົາເລື່ອງບັກປູຕິນແລ້ວ. ໃນອາເມລິກາ ເຊນາເຕີກໍສອບສວນເຖົ້າມາໂກ ຣູບິໂອ ສອບສວນເຖົ້າທຳ ເຂົາຊິເອົາອີຕາທຳແລ້ວ ພີ່ນ້ອງເອີຍ. ບໍ່ແມ່ນພັກເດໂມແຄຣັດຢ່າງດຽວ ໝາຍຄວາມໜ່ວຍຄວາມໝັ້ນຄົງຂອງປະເທດອາເມລິກາ ສອບສວນເລື່ອງການໄປເຈລະຈາ ສອບສວນ ດີບໍ່ດີ ເຂົາຊິສອບສວນບິດກອບ ເຂົາຊິສອບສວນລູກເຂີຍອີຕາທຳອີກ ໄປກ່ຽວຂ້ອງແນວໃດ ມີໜ້າທີ່ຫຍັງ ເລືອກຕັ້ງມາແຕ່ໃສ ຖືກແຕ່ງຕັ້ງຫຍັງ ມັນຊິມີຫຼາຍບັນຫາໄດ໋ນີ້ເດ້. ດັ່ງນັ້ນ ອາເມລິກາຢືນຈຸດຢູ່ບ່ອນໃດ? ຢູ່ບ່ອນປະຊາທິປະໄຕ. ເຂົາຊິສອບສວນຫຼາຍຢ່າງ ພີ່ນ້ອງ. ຂ້າພະເຈົ້າເຫັນການສອບມາໂກ ໂຣບິໂອນີ້ ຂະໜາດມາໂກເປັນຄົນເວົ້າເກັ່ງ ມີຄວາມຮູ້ ມີຄວາມປະສົບການ ປານນັ້ນເກືອບໄປ ພວກຂ້າພະເຈົ້າວ່າໄປລອດຍາກ. ເຈົ້າໜ້າທີ່ເຂົາສອບມາໂກ ໂຣບິໂອນີ້ຫຼາຍປາກເດ້. ຖະຫຼົ່ມໂລດ. ເຂົາສອບແບບຖະຫຼົ່ມເດ້ ຈົນມາໂກ ຣູບິໂອ ໄປບໍ່ຢາກເປັນຜູ້ໃດ. ນີ້ ໂປຕີນ ເລື່ອງໂຮງນິວເຄຍກໍຖືກລະເບີດແລ້ວ ໂຮງໄຟຟ້ານິວເຄຍກໍຖືກລະເບີດ ທຸກສິ່ງທຸກຢ່າງຖືກທຳລາຍພາຍໃນພິບຕາພີ່ນ້ອງ. ຂະໜາດນາໂຕບໍ່ທັນໄດ້ເຮັດຫຍັງເດ້ ນາໂຕບໍ່ທັນໄດ້ເຮັດຫຍັງເດ້ພີ່ນ້ອງ. ສະບາຍດີຊົມພູ ນາໂຕບໍ່ທັນໄດ້ລົງມືໃດນີ້ໃດ. ໃຫ້ເຈົ້າເອົາເບິ່ງພີ່ນ້ອງ ພີ່ນ້ອງຄິດໄດ້ແລ້ວບໍ່ບາດນີ້ນະ? ເຂົາສອບສວນ ເຂົາສອບສວນໄປເຖິງຂັ້ນວ່າ ເລື່ອງເຮັດວຽກໃຫ້ຣັດເຊຍພຸ້ນນະ ເຂົາເອົາເລື່ອງເກົ່າຕອນເຂົາຢາກ impeachment ລາວແຕ່ກ່ອນນະ ລາວບໍ່ລະວັງໂຕນີ້ ຍ້ອນຄວາມຢາກຂອງລາວມັນເກີນໄປ ທັງໆທີ່ລາວໂຊກດີແລ້ວ ໄດ້ເລືອກມາໄດ້ເປັນປະທານາທິບໍດີ. ໂອ້ ລາວໂຊກດີແລ້ວ ແຕ່ລາວບໍ່ປ່ຽນ. ແມ່ນແລ້ວ ກໍເໝືອນດັ່ງນິໂຄລາ ຊາໂກຊີ ກໍໄດ້ເຂົ້າຄຸກບັດແລ້ວ. ອັນນີ້ກໍສົງໄສຢູ່ເດີ ເພາະວ່າເປັນຫຍັງ? ລາວຜິດພາດບ່ອນວ່າລາວບີບເຊເລັນສກີນີ້ ລາວຊິເອົາຜົນປະໂຫຍດໄປມອບໃຫ້ຣັດເຊຍຜູ້ທີ່ລຸກລານ. ເຊນາເຕີເຂົາສອບວ່າ ຂ້ອຍຖາມເຈົ້າວ່າ ຣັດເຊຍນີ້ເປັນຜູ້ລຸກລານນັ້ນ ຢູເຄຣນບໍ່? ຂ້ອຍຖາມເຈົ້າວ່າ ຣັດເຊຍນີ້ເປັນຜະເດັດການບໍ່? ມາໂກ ຣູບິໂອ ຢາກຕອບຫຼີກລ່ຽງ ເຂົາກໍສໍ່ເຂົ້າໄປ ເຂົາສໍ່ເຂົ້າໄປ. ໂອ້ ຂ້າພະເຈົ້າໄປເບິ່ງເຂົາສອບສວນນີ້ ບໍ່ແມ່ນທຳມະດາເດີ. ທໍລະລາດເປັນສະພາແກ້ວນັ້ນແຫຼະ ແມ່ນກູຫວ່າງ ແມ່ນ. ດັ່ງນັ້ນເຂົາສອບເຈົ້າວ່າເປັນຫຍັງເຈົ້າຈຶ່ງເອົາປະໂຫຍດແບບນີ້ໄປແລກ? ເປັນຫຍັງເຈົ້າຈຶ່ງກົດຂີ່ຂົ່ມເຫງປະເທດທີ່ຖືກກະທຳ? ເປັນຫຍັງເຈົ້າຈຶ່ງໄປຖິ້ມພັນທະມິດໃນຢູໂຣບ? ເປັນຫຍັງເຈົ້າຊິຜິດກັນກັບພັນທະມິດທີ່ເຄີຍຮ່ວມລົບກັບອາເມລິກາ? ພັນທະມິດຄືພັນທະມິດ ອາລາຍເຂົາຮ້ອງ. ເຂົາສອບຢ່າງໜັກເດ້ ສອບທ້າວທຳນີ້ເດ້ ແຕ່ເຂົາສອບຄົນອ້ອມຂ້າງທ້າວທຳກ່ອນເດ້. ຕໍ່ໄປຊິແມ່ນ ເຈດີ ແວນ ຕໍ່ໄປຊິແມ່ນ ປີດ ເຮັກເຊັດ ໜັກແຫຼະຄັ້ງນີ້ນະ. ເຂົາຄິດຈັ່ງຊັ້ນ ແຕ່ວ່າມັນພາດ ເຈົ້າປະເມີນບໍ່ໄດ້. ທຳມະດາຣັດເຊຍມັນໝົດແລ້ວ ບໍ່ຕ້ອງການຣັດເຊຍມາຊ່ອຍອີກ ເລື່ອງຈັດການນັ້ນ ຈີນຫັ້ນນະ ໝາກລາວຜິດ. ທຳມະດາລາວຢາກໃຫ້ຣັດເຊຍອ່ອນແອ ກະມັນກະມີວິທີອື່ນ ແຕ່ລາວຜິດບ່ອນວ່າລາວສົ່ງລູກເຂີຍລາວໄປ ລາວສົ່ງເພື່ອນລາວໄປຕໍ່ລອງຈີນຫັ້ນນະ ຕໍ່ລອງຣັດເຊຍນະ ໂຕນີ້ນະໜັກ ລາວເສຍເຄຣດິດເບິດໂຕນີ້ນະ. ນີ້ ພໍ່ຕູ້ທຳເສຍເຄຣດິດ ອັນນີ້ຂ້າພະເຈົ້າຮູ້ສຶກແຕ່ມື້ທຳອິດທີ່ລາວເຮັດແບບນັ້ນ ຕອນລາວດ່າເຊເລັນສກີໃນຫັ້ນນະ ແປວ່າເສຍແຕ່ມື້ນັ້ນແຫຼະ. ມັນບໍ່ສະຫງ່າຜ່າເຜີຍພີ່ນ້ອງ. ບໍ່ສະຫງ່າຜ່າເຜີຍທີ່ລາວເຮັດ ມັນກະເຮັດໃຫ້ເຮົານີ້ເບິດກຳລັງໃຈໃນເລື່ອງປະຊາທິປະໄຕນີ້ເປັນແບບນັ້ນ. ແຕ່ວ່າແນວໃດກໍຕາມ ອາເມລິກາຄືອາເມລິກາພີ່ນ້ອງ ເຫັນທ້າວທຳຢູ່ຫຼືບໍ່ຢູ່ກໍບໍ່ໄດ້ມີບັນຫາຫຍັງ ເພາະອາເມລິກາເຂົາມີຄວາມໝັ້ນຄົງຂອງເຂົາ. ຂ້າພະເຈົ້າໝັ້ນໃຈໃນອາເມລິກາເນາະ. ເອົາ ມື້ນີ້ຂໍຈົບລົງພຽງແຄ່ນີ້ ໃຫ້ຄວາມຄິດຄວາມເຫັນເທົ່ານີ້ ແລ້ວຕິດຕາມຕໍ່ໄປ ເພາະວ່າອາເມລິກາ ເປົ້າໝາຍຂອງອາເມລິການີ້ ແມ່ນເຂົາຈັດການຈີນນັ້ນແຫຼະ ແມ່ນຄວາມຢູ່ໂຕນີ້ນະ. ອັນນະ ສຳລານ ນອນຈອນ ແມ່ນ ອັນນີ້ແມ່ນ ແຕ່ວ່າເກມທ້າວທຳນີ້ມັນແປນໂພດ ມັນແປນໂພດເດີ. ເອົາ ໂຊກດີທຸກຄົນ. ລາຕີສະຫວັດ good night.